ຮໂລ ເຮໂລ ມື້ນີ້ມານຳສະເໜີເມນູອ່ອມຫວາຍໃສ່ໜັງໝູ ແລະ ຊີ້ນໝູ ແລະ ໝົກເຫັດເຂັມໃສ່ເສດສ່ວນປາແຊລມອນ ແຊບໆຈ້າ. ມື້ນີ້ເຮັດສອງເມນູ ມີເມນູໝົກເຫັດເຂັມໃສ່ເສດສ່ວນປາແຊລມອນ ແລະ ແກງຫວາຍ ອ່ອມຫວາຍແກງຫວາຍນັ້ນເອງ ໃສ່ຊີ້ນໝູໜັງໝູພ້ອມ. ເຮົາກໍໄລ່ມາຈາກຕະຫຼາດສອງມັດ ຈັດໄປ. ເຄີຍຊື້ແຕ່ເຂົາເຈົ້າເຮັດຂອງກິນສຸກຂາຍແຄມທາງນະ ຖ້ຽວລະ 10 20 ພັນ. ເຂົາເຈົ້າວ່າອ່ອມຫວາຍ ອ່ອມຫວາຍ ເວລາຊື້ເຂົາກິນນະ ບໍ່ເຫັນຮອດຕອນຫວາຍດອກ ວິນຍານຫວາຍ. ນີ້ຂັ້ນຕອນເຮົາກໍຄືທົ່ວໆໄປແລ້ວແຫຼະ ສູດຂອງເຕ້ໃຫຍ່ຂອງເຮືອນ ຕຳສະໝຸນໄພໃສ່ສາມເກີ ວ່າຊັ້ນ. ສາມເກີມີຫຍັງແດ່ ກໍຄືຜັກບົ່ວຫົວແດງ ສິງໄຄ ຜັກທຽມ ອີ່ຫຍັງນີ້ແຫຼະ ແລະ ບັກພິກ. ກໍຊິມີເຂົ້າເບືອ ເຂົ້າແຊ່ນ້ຳ ແລະ ລົງນ້ຳ ຕຳໃຫ້ບໍ່ໃຫ້ແຫຼກ. ມາທີ່ເຮົາກໍກຽມຈັດກຽມໃບຕອງ ໄປຕັດເອົາໃບຕອງມາສາມກິ່ງຢູ່ໜ້າເຮືອນ ຕັດໃບຕອງໄວ້ ກະກຽມ ກຽມຫໍ່ ຫໍ່ໝົກເຫັດເຂັມ. ມື້ນີ້ເຮັດສອງເມນູ ກໍຄືເພື່ອວ່າຊິເອົາໄປວັດ ໄປຈັງຫັນເພນແດ່ເດ້. ດົນໆໄປຈັງຫັນເພນເທື່ອໜຶ່ງ. ໄປເພນເຮົາກໍຊິຕັກອ່ອມຫວາຍໄປ ແລະ ໝົກເຫັດເຂັມໄປ ແລ້ວກະນ້ຳຫວານ ຂອງຫວານນີ້ແຫຼະ ເຄື່ອງດື່ມ. ມື້ນີ້ກໍເລີຍພິເສດແດ່ ລຸກແຕ່ເຊົ້າ ຫຼັງຈາກມາແຕ່ສົ່ງເລັກໆໄປແຕ່ໂຮງຮຽນແລ້ວ ກໍມາ ກັບມາເຮືອນ ເຮັດຂອງກິນກຽມຟ້າວແລ້ວ ໃຫ້ມັນທັນເພນເດ້. ເອົານ້ຳມັນຫອຍໃສ່ໜ້ອຍໜຶ່ງ ໃສ່ໜ້ອຍໜຶ່ງ. ມີປາເລີຍ ໃສ່ແຕ່ປາ ປາແຊລມອນ. ແລ້ວເມນູອ່ອມຫວາຍ. ນີ້ເມນູໝົກເຫັດເຂັມໃສ່ປາແຊລມອນ ແບ່ງເອົາໄປວັດນຳ.